ຊາວພຸດບ້ານທາດຫ້ວຍຮ່ວມກັນປະຕິບັດຫຼາຍກິດຈະກຳທາງສາສະໜາ ເພື່ອເປັນສິລິມົງຄຸນ ສືບສານວັດທະນະທຳຮີດຄອງປະເພນີລາວ ໃນໄລຍະການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569. ໃນທຸກໆປີ ປະຊາຊົນຊາວພຸດບ້ານທາດຫ້ວຍ ຈະໄດ້ກະກຽມຄວາມພ້ອມ ໂດຍການຈັດຫາດອກໄມ້ທູບທຽນ ພ້ອມທັງອະນາໄມປັດກວາດບ້ານເຮືອນ ແລະ ວັດວາອາຮາມ ໃຫ້ມີຄວາມສະອາດຈົບງາມ, ຈັດແຕ່ງພາເຂົ້າພາຫວານເພື່ອເອົາລົງໄປວັດ ແລະ ໃນມື້ສັງຂານຫຼວງ ແມ່ນໄດ້ຈັດພິທີອັນເຊີນພະພຸດທະຮູບລົງຈາກບັນລັງ ຫຼື ບຸດສະບົກ ເພື່ອໃຫ້ປະຊາຊົນໄດ້ຫົດສົງດ້ວຍນ້ຳຫອມທີ່ຈັດກຽມມາ ເພື່ອເປັນສິລິມົງຄຸນໃຫ້ແກ່ຕົນເອງ ແລະ ຄອບຄົວ. ພະອາຈານ ອໍລະຍາ ໂພທິບັນດິດ ເຈົ້າອະທິການວັດສີໂພໄຊ ບ້ານທາດຫ້ວຍ ໄດ້ໃຫ້ຮູ້ເຖິງປະເພນີ ແລະ ຄວາມເປັນມາຂອງປະເພນີບຸນປີໃໝ່ລາວ ແມ່ນປະເພນີທີ່ມາຈາກຫຼັກຖານໃນພະໄຕປິດົກຂຸນທະກະນິກາຍ ອະປະທານ ທີ່ກ່າວພັນລະນາເຖິງອານິສົງທີ່ພະໂພທິສັດກໍ່ເຈດີຊາຍ ເພື່ອຖວາຍເປັນພຸດທະບູຊາ. ສຳລັບພະທາດຊາຍ ຖືວ່າເປັນປະເພນີໜຶ່ງທີ່ກ່ຽວຂ້ອງກັບພະພຸດທະສາສະໜາໂດຍກົງ. ຄົນລາວໄດ້ເຊື່ອມຊຶມປະເພນີເຂົ້າກັບຄະຕິຄວາມເຊື່ອເລື່ອງເວນກຳໃນພຸດທະສາສະໜາ, ໄດ້ມີການຂົນຊາຍເຂົ້າວັດ ແລ້ວກໍ່ພະທາດຊາຍ ແລະ ຖວາຍເປັນພຸດທະບູຊາ ໃຫ້ເປັນກຸສົນອານິສົງ. ມື້ນີ້ທາງເຈົ້າອະທິການວັດເນາະ ກໍຄືວ່າພະອາຈານ ອໍລະຍາ ໂພທິບັນດິດ ກໍພ້ອມດ້ວຍຍາດໂຍມຊາວບ້ານທາດຫ້ວຍ ກໍພ້ອມພຽງຮຽງໜ້າກັນ ໄດ້ມີການຕົບປະທາຍ ເພື່ອເຮັດກິດຈະກຳຫຼາຍສິ່ງຫຼາຍຢ່າງ ບໍ່ວ່າຈະເປັນທັງຄົບງັນຕາມປະເພນີທີ່ວ່າເຮົາໄດ້ເຄີຍສືບທອດກັນມາຕັ້ງແຕ່ບູຮານນະການ ກໍເຄີຍປະຕິບັດກັນມາ. ມື້ນີ້ກໍຮູ້ສຶກວ່າພູມອົກພູມໃຈ ຍາດໂຍມເຮົາກໍຫຼວງຫຼາຍເນາະ ໃນການມາຕົບປະທາຍເພື່ອແຂ່ງຂັນ ຫຼືວ່າປະກາດຄວາມງາມເນາະ ກໍຄືຊິງລາງວັນເພື່ອເປັນສີສັນໃນວັດໃນວາບ້ານເຮົາ. ກໍຂໍຈະເລີນພອນ ກໍຂໍອວຍພອນໄຊ ຊ່ວງປີໃໝ່ລາວປີນີ້ ກໍຂໍອວຍພອນໄຊໃຫ້ຍາດໃຫ້ໂຍມມີແຕ່ຄວາມສຸກຄວາມຈະເລີນ ປາສະຈາກໂລກໄພໄຂ້ເຈັບນານາປະການ, ຄິດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມດັ່ງມານຸລົດດ້ວຍເທີ້ນ, ປາກົດຢູ່ໃນເມືອງຄົນ ຢ່າທຸກຈົນເງິນໃຊ້. ພອນໃດທີ່ປະເສີດ ພອນໃດທີ່ລ້ຳເລີດ ຈົ່ງເກີດກັບສັດທາອອກຕົນຍາດໂຍມໝົດທຸກທ່ານທຸກຄົນດ້ວຍເທີ້ນ. ສາທຸ. ພະອາຈານ ອໍລະຍາ ໂພທິບັນດິດ ເຈົ້າອະທິການວັດສີໂພໄຊ ບ້ານທາດຫ້ວຍ ຍັງໄດ້ໃຫ້ຮູ້ຕື່ມອີກວ່າ ພິທີຫົດສົງພະພຸດທະຮູບ ແມ່ນພິທີສຳຄັນທາງສາສະໜາ ທີ່ສະແດງເຖິງຄວາມເຄົາລົບເຫຼື້ອມໃສຂອງຊາວພຸດຕໍ່ພະພຸດທະສາສະໜາ ແລະ ເພື່ອການຊຳລະສະສາງສິ່ງທີ່ບໍ່ດີໃນປີເກົ່າໃຫ້ໝົດໄປ, ພ້ອມທັງຮັບເອົາຄວາມເປັນສິລິມົງຄຸນ, ຄວາມຊຸ່ມເຢັນເປັນສຸກເຂົ້າມາໃນຊີວິດ ໃນໂອກາດວັນຂຶ້ນປີໃໝ່. ພຸດທະສາສະນິກະຊົນທີ່ເຂົ້າຮ່ວມລ້ວນແລ້ວແຕ່ມີຄວາມສັດທາ ແລະ ມີຄວາມຕັ້ງໃຈໃນການປະກອບສ່ວນເຂົ້າໃນວຽກງານດ້ານຕ່າງໆ. ພິທີດັ່ງກ່າວບໍ່ພຽງແຕ່ເປັນການສືບສານປະເພນີ, ແຕ່ຍັງເປັນການປູກຝັງຈິດສຳນຶກໃຫ້ປະຊາຊົນພາຍໃນບ້ານເຫັນໄດ້ຄຸນຄ່າຂອງສາສະໜາ ແລະ ຄວາມດີງາມທາງຈິດໃຈ, ເປັນສັນຍານສະແດງໃຫ້ເຫັນເຖິງຄວາມສາມັກຄີ ແລະ ຄວາມຮ່ວມແຮງຮ່ວມໃຈໃນການຮັກສາວັດທະນະທຳອັນດີງາມຂອງຊາດ ແລະ ຂອງທ້ອງຖິ່ນໄວ້ໃຫ້ມີຄວາມຍືນຍົງ ແລະ ໝັ້ນຄົງຕະຫຼອດໄປ. ອີງໃສ່ປະເພນີຮີດຄອງແຕ່ດັ້ງແຕ່ເດີມ, ພວກເຮົາກໍບໍ່ໄດ້ປະລະຖິ້ມ. ພາຍຫຼັງທີ່ວ່າເອົາພະລົງແລ້ວ, ພວກເຮົາກໍໄດ້ມີການຫົດສົງ. ຫຼັງຈາກທີ່ວ່າຫົດສົງແລ້ວ, ແຕ່ລະເຮືອນກໍເຂົາກໍໄດ້ມາ, ມື້ເນົາກໍໄດ້ໄປເນົາ, ຢູ່ປ່າບໍ່ຢູ່ບ້ານ, ມີຄວາມສາມັກຄີກັນຢ່າງບໍ່ໄດ້ລົດລະ. ບໍ່ໄດ້ປະໄດ້ຖິ້ມຮີດຄອງປະເພນີເນາະ. ໃນເມື່ອຄົບເວລາແລ້ວ ຄືກັນກັບວ່າ 3-4 ມື້ບໍ່ຕົກລົງກັນວ່າຈະເອົາພະຂຶ້ນ, ພວກເຮົາກໍໄດ້ມີການຕົກແຕ່ງເຄື່ອງສັງຄະທານ ເປັນຕົ້ນແມ່ນວ່າເຮັດກອງບຸນບໍ, ມີການວາງກໍ່ພະຊາຍ, ພະຊາຍ ຕົບພະຊາຍ, ກໍມີການຖວາຍສັງຄະທານ, ຕັກບາດເນາະ, ແລ້ວກໍມີການຊຳລະບາສີພະສົງອົງຄະເຈົ້າເນາະ. ຖືວ່າໃນເວລານັ້ນກໍແມ່ນວ່າພວກເຮົາກໍໄດ້ສຳເລັດເສັດສິ້ນໄປເນາະ ໃນເວລານັ້ນ ຕາມຮີດຕາມຄອງປະເພນີແຕ່ດັ້ງແຕ່ເດີມ ແມ່ນວ່າສືບກັນມາວ່າແນວນັ້ນເນາະ. ປີນີ້ການສະເຫຼີມສະຫຼອງບຸນປີໃໝ່ລາວຢູ່ທີ່ບ້ານທາດຫ້ວຍ ເມືອງສາລະວັນ ແມ່ນໄດ້ກຳນົດເອົາ 7 ວັນ ຄືເລີ່ມແຕ່ວັນທີ 14 ຫາວັນທີ 20 ເດືອນເມສາ. ສຳລັບວັນທີ 20 ເມສາ ແມ່ນເປັນມື້ຕົບພະທາດຊາຍ ແລະ ໄດ້ມີການແຂ່ງຂັນພະທາດຊາຍງາມ. ຕອນແລງໄດ້ມີພິທີແຫ່ດອກໄມ້ ແລ້ວມາບູຊາພະພຸດທະຮູບ. ເວົ້າສະເພາະແມ່ນຊາວບ້ານທາດຫ້ວຍຍັງໄດ້ສືບສານປະເພນີວັດທະນະທຳອັນດີງາມ ແລະ ໄດ້ເຄີຍປະຕິບັດກັນມາໃນທຸກໆປີ, ໂດຍມີຕາເຂົ້າຮ່ວມຂອງພະອາຈານ ຜາສຸກ ອະລິຍະທຳໂມ ເຈົ້າອະທິການວັດສີຊົມຊື່ນ ບ້ານນາຂ້ອຍສາວ ພ້ອມດ້ວຍພະສົງສາມະເນນ ແລະ ອອກຕົນຍາດໂຍມພາຍໃນບ້ານທາດຫ້ວຍ ເຂົ້າຮ່ວມຢ່າງຄຶກຄື້ນ ເບີກບານມ່ວນຊື່ນ.